ອັນນີ້ກໍມາຮອດແລ້ວທຸກຄົນ. ນີ້ບ້ານຂອງສາວນ້ອຍວັນຕາເນາະ ຊື່ບ້ານຂອງເພິ່ນເລີຍ. ທາງກໍດີເດ້ ທາງບ້ານສາວນ້ອຍນີ້ ຄືທາງໄປບ້ານຈຸຂ້ອຍແຕ່ເກົ່າດອກ. ອັນນີ້ທາງກໍໄປໄດ້ຢູ່ ທາງງາມຢູ່ນີ້. ອັນນັ້ນທາງນັ້ນກໍເປັນຫ້ວຍເດ້ ບ້ານ ຜ່ານສອງສາມບ້ານນີ້ມີແຕ່ຫ້ວຍເບິດນີ້ ທາງບ້ານສາວນ້ອຍບ້ານປ່ານີ້. ມາຮອດແລ້ວທຸກຄົນ. ຈັ່ງໃດຊິພາທຸກຄົນໄປເບິ່ງເຮືອນສາວນ້ອຍບ້ານປ່າເນາະ. ອັນນີ້ຫາກະມາຮອດບ້ານຂອງສາວນ້ອຍ. ມາຮອດແລ້ວທຸກຄົນ ເຮືອນສາວນ້ອຍບ້ານປ່າ. ນີ້ເລີຍ ອັນນີ້ກະຊິແມ່ນເຮືອນນ້ອງແຫຼະ ຕອນນີ້ ນີ້ກະຊິເປັນບ້ານເກົ່າຂອງນາງນ້ອຍເພິ່ນ. ນີ້ກະເຮືອນຫຼັງໃໝ່ທີ່ເຂົາເຮັດແມ່ນບໍ່? ຈຳບໍ່ຜິດ. ນີ້ເຮືອນທາງຜູ້ໃຫຍ່ໃຈດີທາງຝັ່ງໄທເຮັດໃຫ້. ໂອ້ ເຮືອນງາມເວີຍ. ກະເບິດເທົ່ານີ້ ເອື້ອຍກະບໍ່ມີອີ່ຫຍັງມາຝາກຄືກັນເນາະ. ແລ້ວກະມີແຕ່ຊິກິນເຂົ້າເນາະ. ໂດຍ. ໃຊ່ ກິນນີ້ບໍ່ໄດ້ ເນາະ ກິນນີ້ກໍໄດ້ ແຕ່ວ່າເຮົາຊິໄປອຸ່ນອັນນີ້ ອຸ່ນແລ້ວບໍ່ອຸ່ນ. ອັນນີ້ຫາກະຊື້ໃໝ່ໆຄືກັນ ເບິ່ງສະພາບ. ນ້ອງໄປເລີຍກໍໄດ້. ເອີຍ ແຊບເລີຍ. ຈອຍ ເຂົ້າເຮົາຢູ່. ກຽມ ເຮົາກໍຊິກຽມກິນເຂົ້າ. ເດີ. ງຽບໆນະ. ຈັກໂມງຈັ່ງຊິແລ້ວ? ປະມານ ປະມານ 10 ໂມງ. ຖ້ານັ້ນ ຖ້າພໍ່ແມ່ຂອງນ້ອງມາກ່ອນ ເຮົາຈັ່ງໄປ. ຍັງບໍ່ມີຄົນເຝົ້າຫັ້ນ ໃຫ້ນ້ອງເຈົ້າເດ້. ນີ້ ມາແກະຊ່ວຍກັນ. ຕົວເລີຍກໍໄປ ໃສ່ກະກຽມບັດນີ້ ໄປນະ ໄປເອົາເຄື່ອງ ຈອຍ ເອົາບ່ວງເອົາຈານ.